ສະບາຍດີພີ່ນ້ອງ ນີ້ມາຫາໜໍ່ໄມ້ອີກແລ້ວ. ນີ້ບັນຍາກາດເຢັນໆ ສຸຂ້ອຍເມືອບໍ່ຮອດ ສຸຂ້ອຍຍັງເມື່ອຍຢູ່ ພັກຜ່ອນສາກ່ອນນີ້. ເດ້ ໃກ້ໆບ້ານ ຈົນຊິຮອດບ້ານນີ້ກໍພັກຜ່ອນ ປອກໜໍ່ໄມ້ສາກ່ອນ. ຢູ່ໃນຕົ້ນໝາກຂາມເດ້ພີ່ນ້ອງນີ້. ໃຫ້ມັນຮອດນາທີ ໜໍ່ໄມ້ກໍຫຼາຍໆນີ້ ໄດ້ມາຫາໄດ້ ໄດ້ຊິແກງເບິດພີ່ນ້ອງ. ໃຜຢາກມາເດີ ມາເດີ ນີ້ ຈິຫຼໍ່ກໍໄດ້ ຈຸບຈີກໍໄດ້ ຫາກຢູ່ລຸ່ມພຸ້ນ ຈຸບຈີກໍໄດ້. ອາຫານບ້ານເຮົາສ່ຳນີ້ແລ້ວນີ້ ອາຫານແຊບ ອາຫານດີເດ້ອັນນີ້ນັ້ນ. ແກງໜໍ່ໄມ້ຕຳໝາກຫຸ່ງນີ້ ຢາດີກະເພາະ ຢາດີກະເພາະພ້ອມນີ້. ມາເດີ ມາເດີ ໃຜຢາກເດີ. ຫຼາຍແທ້ໆ ມື້ນີ້ແຮງຫຼາຍ ມື້ນີ້ນະ ໄປຫາສອງຄົນກັບສາວປູນາ. ແລ້ວວ່າບໍ່ເອີ້ນເດ້ນະ ມາແລ້ວວ່າບໍ່ເອີ້ນ. ມາເດີ ມາເດີ. ນີ້ເຂົ້າກະຫາກະເລີ່ມຖອກ ຫາກບໍ່ແມ່ນເຂົ້າສຸຂ້ອຍດອກ ເຂົ້າຂະເຈົ້າເດ້. ຕົວມັນສຸກກະເພິ່ນກ່ຽວບໍ່ໄດ້ ເພິ່ນວ່າຝົນຊິຕົກນີ້. ເກືອແບ້ ອັນນີ້ ມື້ນີ້ນີ້ບັນຍາກາດກໍງາມໆ. ຕອນນີ້ກ່ອນເດີພີ່ນ້ອງ ໃຜຢາກໃຫ້ຕາມມາເດີ ບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ.